ສອງ ໜຶ່ງ ສວຍງາມ ສອງ ໜຶ່ງ ສອງ ໜຶ່ງ ສວຍ. ຄລິບນີ້ຂ້ອຍຈະມາເຮັດຊາເລນອໍອິນສາມອໍເດີເນາະ ເຊິ່ງຂ້ອຍຈະໃຊ້ງົບຢູ່ທີ່ 10 ຫຼຽນ ແຕ່ວ່າຂ້ອຍຈະໃຫ້ໂອກາດຕົນເອງຢູ່ທີ່ສາມຄັ້ງເນາະ ຫຼືວ່າ 30 ຫຼຽນເນາະ. ງົບ 30 ຫຼຽນກໍຄືໂອກາດສາມຄັ້ງໃນການອໍອິນ ເພາະວ່າຖ້າພາດສາມຄັ້ງຄືວ່າຢຸດເລີຍເນາະ. ຄລິບນີ້ນີ້ບໍ່ແນະນຳໃຫ້ໃຜເຮັດຕາມເດີ ເພາະວ່າຄວາມສ່ຽງສູງແຮງເນາະ. ການອໍອິນແນ່ນອນເນາະ ມີຈຸດດີແລ້ວກໍຈຸດເສຍເນາະ. ເສຍກໍຄືພອດເບິດເລີຍເນາະ ທີ່ວ່າເອົາອອກມາໃນບັນຊີຈິງເນາະ. ຄັນໄດ້ກໍຄືທະວີຄູນ ມັນຈະໄດ້ກຳໄລໄວເນາະ ແຕ່ວ່າບໍ່ແນະນຳໃຫ້ເຮັດຕາມ. ມາ ຈະເທຣດໃນກຣາຟຂອງທອງຄຳເນາະ ອໍເດີແລກມາ ອໍເດີແລກຮອບທີໜຶ່ງເນາະ. ມາເບິ່ງກັນວ່າໃນສາມຮອບນີ້ ຂ້ອຍຈະສາມາດເຮັດໄດ້ຫຼືບໍ່ເນາະ. ອໍເດີແລກ ຕອນນີ້ແນວໂນ້ມມັນກຳລັງລົງເດີ ເຫັນບໍ່? ກຳລັງລົງເລີຍເນາະ. ໄມ້ນີ້ຈັດເຊວເລີຍ ໄມ້ນີ້ຂາຍລົງມາເລີຍ ກຣາຟທອງຄຳ. ລຸ້ນກັນທີ່ອໍເດີແລກກ່ອນເນາະ ຖ້າວ່າອໍເດີແລກຜ່ານກໍຖືວ່າຍັງມີລຸ້ນເນາະ ຄັນອໍເດີແລກບໍ່ຜ່ານກໍຊິໄດ້ເອົາເງິນອອກມາອີກເນາະ. ມາລຸ້ນນຳກັນ ຕອນນີ້ລົງມາແລ້ວ ລົງມາແລ້ວ ອໍເດີແລກ ອໍເດີແລກຮອບທີໜຶ່ງ ຢ່າຟ້າວລູກ ຢ່າຟ້າວຂຶ້ນ ລົງມາກ່ອນ ສາມ ໂອ້ຍ ໂອ້ ລົງມາງາມໆ ດີດຂຶ້ນໄປຊ້ຳເນາະ. ໂອ້ ຖືວ່າຮອບທຳອິດຂອງອໍເດີແລກກໍຈັດໄປແລ້ວເນາະ ເສຍໄປແລ້ວ. ມາ ຍັງເຫຼືອອີກສອງຮອບໃນການແກ້ມື. ໃນສາມຮອບນີ້ ມີຮອບໃດຮອບໜຶ່ງຜ່ານ ກໍຖືວ່າກຳໄລແລ້ວເນາະ ຄັນວ່າອໍອິນສາມໄມ້. ມາ ຮອບທີສອງ ຮອບນີ້ພາດກໍເຫຼືອອີກໂອກາດດຽວເນາະ. ໂອ້ ຂຶ້ນໄປແລ້ວກໍແຮ່ງຂາຍລົງມາ. ມາ ມານີ້ຈັດຂາຍອີກຮອບໜຶ່ງ ແທ່ງນີ້ພໍດີຈົ່ງໃຊ້ໄວ້ຄ່ອນຂ້າງຫຼາຍເລີຍ. ທີ່ຈິງແນວໂນ້ມມັນລົງແບບນີ້ເນາະ ເຫັນບໍ່? ມັນມີຂຽວເຂົ້າມາຂັ້ນຈຸດໆນີ້ເນາະ. ຖ້າວ່າເຫັນຕັ້ງແຕ່ທຳອິດນີ້ກໍໜ້າຈະງາມໆ ໜ້າຈະຜ່ານລະເນາະ. ມາ ຮອບທີສອງ ອໍເດີທີໜຶ່ງ ໂອ້ ເປີດໂຕມາກໍຂຶ້ນໄປຂຽວລະ. ມາ ຈົ່ງໃຊ້ດັນລຸ່ມຫຼາຍໆ ລົງມາປິດລູກ ລົງມາປິດ ລົງມາປິດ ໂອເຄ ລົງມາປິດ ລົງມາປິດ. ເວລາອີກໜ້ອຍດຽວ ຫ້າ ສີ່ ສາມ ສອງ ໜຶ່ງ ສວຍງາມ. ມາ ຖືວ່າອໍເດີແລກໃນຮອບທີສອງຜ່ານ. ມາ ອໍເດີທີສອງໃນຮອບທີສອງ ອໍອິນສາມໄມ້ເນາະ. ຂໍຜ່ານຮອບນີ້ເລີຍໄດ້ບໍ່? ດຽວເບິ່ງກັນອໍເດີນີ້. ໂອ້ ນິ່ງແຮງເນາະ ຕອນນີ້ປິດໃສ່ເຕັມລະ. ຄັນຍໍໜ້ອຍໜຶ່ງນີ້ ຂ້ອຍຈະກຽມເຊວອີກຮອບໜຶ່ງ. ນີ້ຍໍແລ້ວ ຕອນນີ້ຍໍລະ ຍໍແລ້ວ ຍໍແລ້ວ. ໂອເຄ ຈັດເຊວອີກຮອບໜຶ່ງ ຈັດເຊວລົງໄປອີກຮອບໜຶ່ງ. ທະລຸໄດ້ບໍ່ລູກ? ທະລຸໃສ່ໄດ້ບໍ່? ນີ້ ຢ່າຟ້າວຂຶ້ນ ຢ່າຟ້າວຂຶ້ນ ຢ່າຟ້າວມາ ແຮງຊື້ ຢ່າຟ້າວມາ. ນີ້ ຢ່າຟ້າວແມ່ ຢ່າຟ້າວແມ່. ອັນຕະລາຍເດ້ແທ່ງນີ້ ແຮງຂາຍ ກັບມາໄດ້ບໍ່? ເທກັບຄືນໄດ້ບໍ່? ໄດ້ບໍ່ລູກ? ເວລາຍັງມີ ໂອເຄ ສວຍ ດີດລົງແຮງໆແບບນີ້ແຫຼະ. ຫ້າ ສີ່ ສາມ ສອງ ໜຶ່ງ ສວຍງາມ. ເອີຍ ຜ່ານສອງລະໄດ໋ເນາະ ອີກອໍເດີດຽວ. ອໍເດີນີ້ຜ່ານກໍຖືວ່າສຳເລັດພາລະກິດເນາະ ຊາເລນເຮົາ. ໂອ້ ຕອນນີ້ແນວໂນ້ມກຳລັງລົງງາມໆເນາະ ຄັນຊິຊື້ກໍຊື້ບໍ່ໄດ້ແຫຼະຈັງຫວະນີ້ເນາະ ກຽມເຊວຢ່າງດຽວເລີຍ. ແຮງຂາຍມາຫຼາຍຂະໜາດນີ້ ໂອ້ ໂຄດງາມເລີຍເນາະ ມີຂຽວເຂົ້າມາຂັ້ນຈຸດໆນີ້ເນາະ ປະມານສີ່ຫ້າແທ່ງ. ໂອ້ ໂອ້ ແຮງຊື້ເຂົ້າມາເນາະ ນະ ບໍ່ເປັນຫຍັງ ຊື້ເຂົ້າມາກໍບໍ່ກ່ຽວ. ໄມ້ນີ້ຈັດຂາຍລົງໄປອີກ ຈັດຂາຍລົງໄປອີກ. ຂໍອໍເດີນີ້ພໍລູກ ຄັນຊິຂຶ້ນກໍຂຶ້ນອໍເດີຕໍ່ໄປ. ອໍເດີນີ້ ອໍອິນໄມ້ທີສາມ ໄດ້ບໍ່? ໄດ້ບໍ່? ລົງມາແລ້ວ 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 ລົງມາອີກລູກ ລົງມາອີກ ລົງມາອີກ. ໂອ້ຍ ຢ່າຟ້າວຂຶ້ນ ລົງມາກ່ອນ ໂອເຄ ລົງມາກ່ອນ ຂໍປິດແດງກ່ອນ ອໍເດີນີ້. ສີ່ ສາມ ສອງ ໜຶ່ງ ສວຍ. ໂອ້ ສາມອໍເດີເນັ້ນໆ ຜ່ານແລ້ວເນາະ ຊາເລນເຮົາຜ່ານແລ້ວ. ຖືວ່າວິນໄປສາມອໍເດີຕິດ ແຕ່ຕໍ່ໄປນີ້ຂ້ອຍຈະອອກອີກເນາະ ຂ້ອຍຈະໄປອີກ 10 ຫຼຽນ. ເພາະວ່າຫຍັງ? ເພາະວ່າຂ້ອຍຈະລຸ້ນເປີດກ່ອງຂອງຂວັນພ້ອມເນາະ ເພາະວ່າວິນມາແລ້ວສາມອໍເດີຕິດເນາະ ອີກສອງອໍເດີ. ມາ ອໍເດີນີ້ຂ້ອຍຈະກຽມເຊວອີກເນາະ ຄັນພາດກໍຄືຢຸດເລີຍ ເຫຼືອກຳໄລກໍເທົ່າໃດກໍເອົາເນາະ. ມາ ຈັດຂາຍອີກ ຖ້າໄມ້ນີ້ວິນກໍເຫຼືອອີກໂອກາດດຽວເນາະ. ທັງຊາເລັນອໍອິນຜ່ານ ແລ້ວກໍໄດ້ເປີດກ່ອງຂອງຂວັນພ້ອມເນາະ ຖ້າວ່າຜ່ານຮອດຫ້າໄມ້. ມາລຸ້ນກັນ ອໍເດີທີສີ່ກ່ອນເນາະ ຄັນໄມ້ນີ້ພາດກໍຖືວ່າຢຸດເນາະ ຖືວ່າກຳໄລຢູ່ທີ່ ຕອນນີ້ຢູ່ທີ່ 60 ເນາະ ງົບເຮົາອອກມາ 20 ກໍກຳໄລຢູ່ 44 ຫຼຽນ. ມາ ລົງໄດ້ບໍ່ລູກ ລົງໄດ້ບໍ່? ຂໍຫ້າໄມ້ໄດ້ບໍ່? ຂໍຫ້າໄມ້ໄດ້ບໍ່? ຫ້າ ລົງມາລູກ. ໂອ້ຍ ຄືນິ່ງແທ້ ນິ່ງແທ້. ໂອ້ ບໍ່ນິ່ງເລີຍ. ໂອເຄ ບໍ່ເປັນຫຍັງເນາະ ກໍຖືວ່າຊາເລັນເຮົາຜ່ານລະ. ເຮົາເອົາງົບອອກມາຢູ່ທີ່ສອງຄັ້ງເນາະ ຄັ້ງລະ 10 ຫຼຽນ ກໍຄືງົບຕົ້ນທຶນຢູ່ທີ່ 20 ເນາະ ຖືວ່າກຳໄລມາຢູ່ທີ່ 44.16. ໂອ້ ກໍຖືວ່າຊາເລັນເຮົາຜ່ານໄປເນາະ ແຕ່ວ່າເກືອບຈະໄດ້ເປີດກ່ອງຂອງຂວັນພ້ອມເນາະ ຖ້າວ່າວິນຮອດຫ້າໄມ້ເນາະ. ຄລິບນີ້ຂ້ອຍບໍ່ໄດ້ສ້າງຂຶ້ນມາເພື່ອຊັກຊວນນະ ຄລິບນີ້ສ້າງຂຶ້ນມາເພື່ອເປັນແນວທາງເນາະ ສຳລັບຜູ້ໃດທີ່ມັກອໍອິນເນາະ ເບິ່ງຄລິບນີ້ເປັນກໍລະນີສຶກສາໄດ້ເນາະ. ສຸດທ້າຍເນາະ ທຸກໆການລົງທຶນມີຄວາມສ່ຽງເນາະ ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງສູງແຮງເນາະ. ເອົາໄວ້ເຈີກັນຄລິບຕໍ່ໄປ ບາຍບາຍ.